ກົມປະເມີນຜົນ ແລະ ການຈັດຊື້ຈັດຈ້າງ ໄດ້ຈັດກອງປະຊຸມລະດັບສູງ ກ່ຽວກັບການຫັນເປັນທັນສະໄໝ ໃນວຽກງານການປັບປຸງກົດໝາຍວ່າດ້ວຍການຈັດຊື້ຈັດຈ້າງໂດຍທຶນຂອງລັດຂຶ້ນ ໃນວັນທີ 4 ມິຖຸນາ 2026 ໂດຍການເປັນປະທານຮ່ວມຂອງທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ ແລະ ທ່ານ ດີໂອເມດັສ ເບໂຣອາ ຫົວໜ້າຝ່າຍຈັດຊື້ຈັດຈ້າງທະນາຄານໂລກ ປະຈຳພາກພື້ນອາຊີຕາເວັນອອກ ແລະ ປາຊີຟິກ, ມີທ່ານ ອຸຕະແກ້ວ ແກ້ວດົງສິນ ຫົວໜ້າກົມປະເມີນຜົນ ແລະ ການຈັດຊື້ຈັດຈ້າງ, ມີຜູ້ຕາງໜ້າຈາກກະຊວງກ່ຽວຂ້ອງ, ຈາກອົງການຈັດຕັ້ງສາກົນ ພ້ອມດ້ວຍຄະນະຮັບຜິດຊອບປັບປຸງກົດໝາຍວ່າດ້ວຍການຈັດຊື້ຈັດຈ້າງ ແລະ ແຂກຮັບເຊີນເຂົ້າຮ່ວມ. ກົດໝາຍວ່າດ້ວຍການຈັດຊື້ຈັດຈ້າງໂດຍທຶນຂອງລັດ ເປັນເຄື່ອງມືທີ່ສຳຄັນໃນການເຄື່ອນໄຫວວຽກງານ ເພື່ອໃຫ້ວຽກງານດັ່ງກ່າວໃຫ້ຖືກຕ້ອງ ແລະ ເປັນເອກະພາບໃນຂອບເຂດທົ່ວປະເທດ, ແນໃສ່ຮັບປະກັນການນຳໃຊ້ທຶນຂອງລັດໃຫ້ມີປະສິດທິພາບ, ປະສິດທິຜົນສູງ, ປະຢັດ, ຍຸຕິທຳ, ໂປ່ງໃສ ແລະ ສາມາດກວດສອບໄດ້, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມແຫ່ງຊາດເປັນຢ່າງດີ. ເພື່ອຈັດຕັ້ງປະຕິບັດວຽກງານດັ່ງກ່າວໃຫ້ໄດ້ຮັບຜົນດີ ແລະ ໃນການຄຸ້ມຄອງການນຳໃຊ້ງົບປະມານ ແລະ ທຶນຂອງລັດໃຫ້ມີປະສິດທິຜົນຫຼາຍຂຶ້ນ ໃນຍຸກສະໄໝທີ່ເຕັກໂນໂລຊີມີການປ່ຽນແປງຢ່າງກ້າວກະໂດດ, ສະພາບເສດຖະກິດສັງຄົມທີ່ມີຄວາມຮຽກຮ້ອງຕ້ອງການສູງ, ກົນໄກການຈັດຊື້ຈັດຈ້າງແບບເດີມທີ່ເປັນເຈ້ຍ ຫຼື ໃຊ້ເວລາຫຼາຍ ແມ່ນເລີ່ມມີຂໍ້ຈຳກັດ. ສະນັ້ນ, ການຫັນເປັນທັນສະໄໝກໍມີຄວາມສຳຄັນຢ່າງຍິ່ງ ເພື່ອໃຫ້ສອດຄ່ອງກັບມາດຕະຖານສາກົນທີ່ຈຳເປັນ ແລະ ເລັ່ງດ່ວນ, ເພື່ອເພີ່ມທະວີຄວາມໂປ່ງໃສ, ຫຼຸດຜ່ອນຊ່ອງວ່າງຂອງການສໍ້ລາດບັງຫຼວງ, ຍົກສູງປະສິດທິພາບ, ປະຢັດເວລາ, ງົບປະມານ ແລະ ຊັບພະຍາກອນຂອງລັດ, ພ້ອມທັງເປີດໂອກາດໃຫ້ພາກທຸລະກິດ, ໂດຍສະເພາະ SME ເຂົ້າເຖິງໂຄງການຂອງລັດຢ່າງເທົ່າທຽມກັນ. ການປັບປຸງກົດໝາຍຄັ້ງນີ້ໄດ້ຮັບການສະໜັບສະໜູນ ແລະ ຊ່ວຍເຫຼືອດ້ານເຕັກນິກວິຊາການຈາກທະນາຄານໂລກ, ເຊິ່ງການຮ່ວມມື ແລະ ສະໜັບສະໜູນດັ່ງກ່າວ ແມ່ນມີບົດບາດອັນສຳຄັນທີ່ຊ່ວຍໃຫ້ຄະນະປັບປຸງກົດໝາຍໄດ້ຮຽນຮູ້ ແລະ ນຳເອົາຄຳຄິດຄຳເຫັນຂອງຊ່ຽວຊານມາປັບປຸງໃສ່ໃນຮ່າງກົດໝາຍດັ່ງກ່າວ ເພື່ອໃຫ້ມີມາດຕະຖານຂອງການຈັດຊື້ຈັດຈ້າງດ້ວຍທຶນຂອງລັດຢູ່ ສປປ ລາວ ມີລະດັບດີຂຶ້ນທຽບເທົ່າກັບສາກົນ.